ສະບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ, ມື້ນີ້ລົມແຮງໆ ໜາວຂະໜາດ ອາກາດໂຄດເຢັນ. ມື້ນີ້ເຮັດກັບເຂົ້າຄືເກົ່າ. ກ່ອນອື່ນເຮົາກໍຊິໜຶ້ງເຂົ້າກ່ອນເນາະ. ມື້ນີ້ເປີດຊິງເອົາຫວດໃໝ່ ເອົາຫວດເກົ່າໄວ້ໜຶ້ງຜັກໜຶ້ງປາ ໄວ້ໜຶ້ງຂອງຄາວຂອງຫວານເນາະ. ສ່ວນເອົາຫວດໃໝ່ເຮົາໄວ້ໜຶ້ງເຂົ້າ. ຫວດນີ້ກໍແພງໆເລີຍ 39 ບາດ ອັນບາງໆໜຶ່ງ. ດຽວຊິຕັກເຂົ້າເບືອເອົາໄວ້ໃສ່ແກງປາກັນ. ມື້ນີ້ເຮົາຊິແກງປານິນນ້ອຍເນາະ, ຊື້ປານິນນ້ອຍມາ ມາແກງ. ນີ້ປານິນນ້ອຍເຮົາ ລູກປານິນເນາະ ເຮົາຊື້ມາ 30 ບາດ ເອົາມາອ່ອມໃສ່ບວບ ໃສ່ຜັກອີ່ຕູ່ ຜັກຫອມ. ນີ້ໝາກບວບເຮົາ ເຫຼືອສອງໜ່ວຍເນາະ ດຽວເຮົາຊິຫັ່ນ. ເຮົາຊິຫັ່ນຕະໄຄໃສ່ເຄື່ອງແກງເຮົາກ່ອນເນາະ, ທີ່ເຫຼືອກໍເອົາໄວ້ຕອນແກງ. ເຮົາຊິຕຳພ້ອມກັບເຂົ້າເບືອ. ຕອນນີ້ເຂົ້າຂອງເຮົາກໍຂຶ້ນແຮງແລ້ວ. ນີ້ເອົາໄວ້ໃສ່ຕອນແກງ. ສຸກແລ້ວ. ນີ້ໝໍ້ເຮົາເລີ່ມຟົດ ເຮົາຊິເອົາລົງເລີຍ ໝາກບວບກັບອັນຕະໄຄໃບມະກູດ ແລ້ວກໍໝາກເລັ່ນເນາະ ສົ້ມຂອງເຮົາ. ເຮົາຊິແກງຜັກໃຫ້ມັນສຸກກ່ອນ ແລ້ວຄ່ອຍເອົາປາລົງທີດຽວ ເພາະວ່າປາມັນສຸກໄວແຮງ ຈະເອົາປາລົງກ່ອນ ດຽວມັນຊິເປື່ອຍ. ອັນນີ້ມະຂາມປຽກ ໃສ່ມະຂາມປຽກພ້ອມ ຢ້ານມັນບໍ່ສົ້ມໝາກເລັ່ນ ໃສ່ໄປເລີຍ. ນີ້ເຮົາຊິມາປຸງເນາະ ບາດນີ້ ໃສ່ລົດດີລົງໄປນິດໜຶ່ງ ຕາມດ້ວຍເກືອໜ້ອຍໜຶ່ງ. ໃສ່ເກືອແລ້ວກໍເຮົາກໍໃສ່ແປ້ງນົວເນາະ ໃສ່ໜ້ອຍໜຶ່ງ. ຕາມດ້ວຍນ້ຳປາຮ້ານິດໜ້ອຍ. ນີ້ ເຮົາກໍຊິແກງໝາກບວບມັນສຸກກ່ອນຈັກໜ້ອຍ ແລ້ວເອົາປາລົງ. ນີ້ ຜັກອີ່ຕູ່ນີ້ງາມແຮງ ຍອດອວບໆ 5 ບາດບັກຫຼາຍເນາະ. ນີ້ ຊ່ວງນີ້ບັກພິກແພງແຮງ ພິກແດງໂຄດແພງ. ແຕ່ວ່າເຮົາກໍບໍ່ຄ່ອຍໄດ້ໃສ່ດອກ ເຮົາໃສ່ແຕ່ບັກພິກຫາວ ພິກຫາວຍັງບໍ່ແພງປານໃດ. ດຽວມາເບິ່ງແກງເຮົາຟົດແລ້ວນີ້ ຟົດປູບວບ ຊິມເບິ່ງກ່ອນເນາະ ດຽວຄ່ອຍເອົາປາລົງ ຖ້າບໍ່ພໍດີເຮົາກໍຊິໄດ້ເພີ່ມກ່ອນ ຖ້າເອົາປາລົງນະມັນຄົນບໍ່ໄດ້. ແຊບ ເພີ່ມລົດດີໜ້ອຍໜຶ່ງ. ສ່ຳນີ້ກໍພໍແລ້ວ ເອົາປາລົງບາດນີ້. ນີ້ ປາເຮົາລ້າງໄວ້ແຕ່ເມື່ອຄືນພຸ້ນເນາະ ທຳຄວາມສະອາດແລ້ວຮຽບຮ້ອຍ. ເອົາລົງໄປເລີຍ ປານິນນ້ອຍ ແກງແຊບ ໃສ່ໄປ ສົດນ້ຳຮ້ອນໆ ໂຄດແຊບ ແບບເຮົາຫາໃນຄອງນັ້ນແຫຼະ ປາສົດໆ. ຕາມດ້ວຍຕົ້ນຫອມ ແລ້ວກໍຜັກອີ່ຕູ່ລົງເລີຍເນາະ. ນີ້ ເຮົາກໍຊິອົບປາໄວ້ ຈະໄດ້ບໍ່ຄາວ ໃສ່ລົງໄປຈຸກໆ. ດຽວປິດຝາໄວ້ ລໍປາສຸກກໍແລ້ວເນາະ ບໍ່ໄດ້ຍາກ ແກງປາເຮົາ. ມັກຍາມໜາວໆນີ້ຕ້ອງແກງ ພວກປະເພດແກງນີ້ ກິນແຊບ ສົດນ້ຳມັນຮ້ອນ ອາກາດເຢັນໆນີ້ສຸດຍອດ. ນີ້ມາເບິ່ງປາ ແກງປາເຮົາ ໂອ້ ນ້ຳຟົດບົວໆ ໃສ່ປາລົງແລ້ວ ປາສຸກແລ້ວຫອມໆ. ນີ້ ປາຂອງເຮົາ ໝາກບວບກໍສຸກແລ້ວເນາະ ປາເຮົາກໍສຸກຮຽບຮ້ອຍ. ເປັນຕາແຊບບໍ່? ຄົນແຮງກໍບໍ່ໄດ້ນະ ຢ້ານປາເປື່ອຍ ເອົາມັນສຸກແລ້ວ. ໜ້າກິນຂະໜາດ ຫອມແຮງ. ມາເດີທຸກຄົນ ມາກິນເຂົ້ານຳກັນແຊບໆ ຟົດບົວໆໆເລີຍຕອນນີ້. ປາເຮົາກໍສຸກແລ້ວເນາະ ເຮົາກໍຊິປິດແກັສເລີຍ. ນີ້ ນີ້ປາເຮົາ ນ້ຳເຮົາໃສ່ບໍ່ໄດ້ຫຼາຍດອກ ແຕ່ນ້ຳໝາກບວບອອກມາເຕັມເລີຍ. ເປັນຕາແຊບແຮງປາ. ມາເດີທຸກຄົນ ມາກິນເຂົ້ານຳກັນຕອນເຊົ້າແຊບໆ. ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ບາຍ.